ເຫັນກັນຫັ້ນແຫຼະວ່າເປັນຈັ່ງໃດເນາະ ບ້ານຫຼັງນີ້ຄືເພິ່ນເຮັດແບບນີ້ຫັ້ນນະພີ່ນ້ອງ ເປັນຕາຫ້ອມແບບນີ້ ຫຼືວ່າສະໄໝນັ້ນເນີ້ຍ ຍັງວາງແບບບໍ່ໂອເຄບໍ່ ຫຼືວ່າຈັ່ງໃດເນາະ ເພາະວ່າການທີ່ເຮັດນີ້ ເຫັນບໍ່ພີ່ນ້ອງນີ້ ລະບຽງນີ້ເນາະ ລະບຽງ ເອັຟຊີ ລະບຽງນີ້ຊິຕິດກັນເລີຍນີ້ ເຫັນບໍ່ ມັນຂ້າມຫາກັນໄດ້. ເອົາ ທີ່ຈິງລະບຽງທີ່ຫຍັບມາພີ້. ກະທັກທາຍສະບາຍດີ ແລະ ສະຫວັດດີ ເອັຟຊີ ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເດີ. ເອົາ ມາເຈີມາພໍ້ຕູ້ຄຳມື້ນີ້ກະໃນເວລາຊ່ວງເຊົ້າໆ ເປັນຕອນເຊົ້າວັນເສົາຂອງວັນທີ 10 ເນາະ ກະບໍ່ມີຫຍັງຫຼາຍມື້ນີ້ພີ່ນ້ອງເອີຍເນາະ ກະມານັ່ງຄຸຍນັ່ງລົມກັນ ເວົ້ານົວຫົວມ່ວນພີ່ນ້ອງເອີຍເນາະ. ມື້ນີ້ກະມີແນວມາເວົ້າມາຄຸຍມາລົມກັນນິດໜ້ອຍພີ່ນ້ອງເອີຍເນາະ ຄືຕູ້ຄຳຟັງຈາກທີ່ເພິ່ນເວົ້າເພິ່ນຄຸຍກັນ ນັ່ງຄຸຍກັນນີ້ ເຮົາກະຂຳພີ່ນ້ອງເອີຍເນາະ ຕະຫຼົກດີເນາະ ຊຶ່ງລາວ ຄັບ ເດີນຫຼາມສາມຮອບແລ້ວນະ ມີຖົ່ວຝັກຍາວໄໝ? ຄັບ ມີ ມີ ນີ້ ນີ້ເຫາະ? ຄັບຜົມ. ໂອເຄ ພີ່ນ້ອງ ຕໍ່ເນາະ ກະຄືນັ່ງຄຸຍກັນພີ່ນ້ອງເອີຍເນາະ ນັ່ງຄຸຍກັນກັບລູກຄ້າຕູ້ຄຳຫັ້ນແຫຼະພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍດອກພີ່ນ້ອງເອີຍ. ກະນີ້ຄັບ ພີ່ນ້ອງເອີຍເນາະ ກະມື້ນີ້ພີ່ນ້ອງເອີຍເນາະ ຕູ້ຄຳກະມີແນວມາເວົ້າມາຄຸຍມາລົມ ຄືເລື່ອງລາວພີ່ນ້ອງເອີຍເນາະ ຢູ່ໃນກຸງເທບນີ້ແຫຼະພີ່ນ້ອງ ທີ່ເຫັນຢູ່ແປກ ແປກແຮງພີ່ນ້ອງເອີຍເນາະ ບໍ່ຮູ້ວ່າເພິ່ນເຮັດແບບໃດນະ ເພິ່ນເຮັດຄວາມຜິດພາດຫຼືວ່າຈັ່ງໃດເນາະ ຄືມີຄົນຮູ້ຈັກນະພີ່ນ້ອງ ຕູ້ຄຳຮູ້ຈັກກັນເນາະ ເປັນລູກຄ້າ ເພິ່ນກະຢູ່ທາງພາກອີສານເຮົານີ້ແຫຼະ ກະຖືວ່າສະໜິດກັນເລີຍທີດຽວເນາະ ຕູ້ຄຳກໍຖາມເພິ່ນວ່າ ເອີ ເປັນຫຍັງຄືບໍ່ຊື້ບ້ານຢູ່ກຸງເທບ ຢູ່ທີ່ກຸງເທບເນາະ ມັນຈະເລີນຫູຈະເລີນຕາເນາະ ຢູ່ໃນເມືອງຫັ້ນນະພີ່ນ້ອງເອີຍເນາະ ເພິ່ນກໍວ່າບໍ່ຊື້ເນາະ ເພາະວ່າ ເປັນຫຍັງຕູ້ຄຳຄືຖາມເພິ່ນວ່າຄືບໍ່ຊື້ ເພາະວ່າເພິ່ນບອກວ່າເພິ່ນຢູ່ນີ້ເນີ້ຍ 40 ປີແລ້ວເນາະ ຢູ່ກຸງເທບ 40 ປີ ຖ້າເຮົາຄິດໄດ້ ເຮົາມາທຳງານ 40 ປີເນີ້ຍ ຢູ່ກຸງເທບເນີ້ຍ ເພິ່ນກໍຊິມີບ້ານເຊົ່າ ຫຼືວ່າເຮົາຈະຜ່ອນເນາະ ຫຼືຂາຍບ້ານເຮົາຈະຜ່ອນ ເພິ່ນຢູ່ຕັ້ງແຕ່ດົນນານ ກໍ 40 ປີ ຖ້າຜ່ອນປານນີ້ກໍເບິດແລ້ວເນາະ ແຕ່ຕູ້ຄຳກໍເລີຍຖາມເພິ່ນວ່າຄືບໍ່ຊື້ ຄືບໍ່ອັນນັ້ນ ເພິ່ນກໍວ່າຢູ່ກຸງເທບເນີ້ຍ ມັນແອອັດເນາະ ຕຶກຫຼືບ້ານເນີ້ຍກໍຕິດກັນພີ່ນ້ອງເອີຍເນາະ ຕິດກັນແລ້ວກໍທຳໃຫ້ບໍ່ຖືກບໍ່ຕ້ອງກັນເນາະ ຫຼາຍໆຄົນກໍຄືຈະເຫັນໃນຄລິບໃນຂ່າວເນາະ ບາງຄົນກໍຜິດກັນເລື່ອງໝາເລື່ອງອີ່ຫຍັງເລື່ອງແມວ ຢູ່ຂ້າງບ້ານກັນເນາະ ທຳໃຫ້ບໍ່ຖືກກັນລາວວ່າ ແລ້ວກໍບໍ່ຢາກຢູ່ພີ່ນ້ອງເອີຍເນາະ ແລະຄຸຍໄປຄຸຍມາເນາະ ແລະນີ້ກໍຄືເຫດຜົນໜຶ່ງທີ່ວ່າລາວບໍ່ຊື້ລາວວ່າ ບ້ານອີ່ຫຍັງພີ່ນ້ອງ ຫຼັງຄາເຄິ່ງດຽວເນາະ ບ້ານອີ່ຫຍັງຫຼັງຄາເຄິ່ງດຽວ ດຽວຕູ້ຄຳຈະພາໄປເບິ່ງໄປຊົມເນາະ ແຕ່ຖ້າວ່າສຽງຕູ້ຄຳເນາະພີ່ນ້ອງ ສຽງຕູ້ຄຳກໍຂາດຫາຍ ບໍ່ຊັດເຈນອັນໃດກໍກາບຂໍໂທດຂໍອະໄພນຳພີ່ນ້ອງເອີຍເນາະ ເຫັນບໍ່ ຖາມວ່າຕູ້ຄຳນັ່ງຢູ່ໃສເດ້ເນາະ ນັ່ງຢູ່ລິມ ຂ້າງຫຼັງນີ້ເປັນຄອງນ້ຳເດີພີ່ນ້ອງ ນີ້ເປັນຄອງນ້ຳ ເຫັນບໍ່ພີ່ນ້ອງ ຢູ່ກຸງເທບເນີ້ຍ ຢູ່ກຸງເທບຂອງໄທນີ້ ຂ້າງຫຼັງນີ້ຂະໜາດເປັນຄອງນ້ຳເດ້ນີ້ພີ່ນ້ອງ ນີ້ເຫັນບໍ່ ກຳແພງກໍ່ ເບິ່ງຄວາມຈະເລີນພີ່ນ້ອງເນາະ ຄວາມຈະເລີນ ຄວາມຖືກຫຼັກອະນາໄມ ສະອາດສະອ້ານເນາະ ຖະໜົນຫົນທາງນີ້ ໂອ້ ມີຄົນກວາດຄົນຖູໃຫ້ຮຽບຮ້ອຍເລີຍພີ່ນ້ອງເອີຍເນາະ ສະຫວັດດີຄັບ ແລະນີ້ຄືໝ່ອງຄອງຖິ້ມນ້ຳເສຍເນາະ ມັນກໍຊິໄຫຼລົງໄປພີ່ນ້ອງເອີຍເນາະ ເຊິ່ງນ້ຳຫ້ອງນ້ຳບໍ່ ນ້ຳລ້າງຖ້ວຍລ້າງຈານບໍ່ເນາະ ບໍ່ຄືຢູ່ບ້ານເຮົາໃດ໋ພີ່ນ້ອງເນາະ ຢູ່ໃນໝູ່ບ້ານຂອງຕູ້ຄຳນີ້ ນ້ຳນີ້ເປີດທາງໃດໄຫຼໄປທາງນັ້ນເລີຍ ຊຶມແລ້ວແຕ່ເນາະ ອັນນີ້ປຽບທຽບເຖິງວ່າຄວາມຈະເລີນພີ່ນ້ອງເອີຍເນາະ ຈະເລີນໂອຄັກພີ່ນ້ອງເອີຍເນາະ ແຕ່ບາງຄົນເນາະ ຫຼືວ່າຄົນໄທຢູ່ພີ້ບາງຄົນກໍວ່າບໍ່ຄັກເດ້ ບາງຄົນກໍຊອບ ອັນນີ້ຕູ້ຄຳເວົ້າບາງຄົນເດ້ ບາງຄົນກໍຊອບຢູ່ແບບວ່າໂລ່ງໆ ຄວາມງຽບໆ ແບບບ້ານໆ ທົ່ງໄຮ່ທົ່ງນານີ້ ກໍຕ້ອງບ້ານນອກເຮົາແຫຼະ ພີ່ນ້ອງເອີຍເນາະ. ອັນນີ້ຄືໝ່ອງທີ່ທຳມາຫາກິນ ເພິ່ນວ່າເນາະ ພີ່ນ້ອງເອີຍ. ສິ່ງທີ່ເພິ່ນມັກນີ້ກໍຄືຢູ່ຕ່າງຈັງຫວັດ ຫຼື ບ້ານນອກ ພີ່ນ້ອງເນາະ ຄືລາວພຸ້ນແຫຼະ ພີ່ນ້ອງເອີຍ. ລາວອີສານ ພາກອີສານພຸ້ນແຫຼະເນາະ ກໍລາວ ຄືວ່າລາວຫັ້ນແຫຼະເນາະ ກໍເວົ້າພາສາດຽວກັນ. ແຕ່ບາງຄົນກໍຊອບຢູ່ໃນເມືອງ ຊອບຢູ່ກຸງເທບ ພີ່ນ້ອງເອີຍເນາະ. ປີນີ້ກຸງເທບນີ້ເຢັນໜາວ ເຢັນໜາວໄດ໋ ເຢັນໜາວແຮງ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ກ່ອນຕູ້ຄຳຈະພາພໍ່ແມ່ພີ່ນ້ອງ FC ໄປເບິ່ງບ້ານທີ່ຕູ້ຄຳວ່ານີ້ ເຮົາກໍມາເຂົ້າປະເດັນນີ້ອີກໜ້ອຍໜຶ່ງເນາະ ເລື່ອງທີ່ຕາມເຮົາໄດ້ຕິດຕາມຄລິບ ຕິດຕາມຂ່າວເລື່ອງນ້ອງມະນາວເນາະ. ເລື່ອງນ້ອງມະນາວນີ້ກໍຍັງກັງວົນວ່າຜູ້ຢ້ານຜົວນີ້ບໍ່ເມືອເນາະ ທີ່ຕຸສິດເພິ່ນໄດ້ເອົາລົງຄລິບ ຢ້ານຜົວບໍ່ເມືອ. ຕູ້ຄຳລົງມານີ້ກໍຄຸຍກັນໄດ້ເນາະ ຄຸຍກັນແລ້ວກັບອ້າຍເກດມະນີ ຫຼືວ່າຜົວນ້ອງມະນາວຫັ້ນແຫຼະເນາະ ກໍຄຸຍກັນວ່າ ລາວວ່າສິ້ນເດືອນນີ້ເນາະ ສິ້ນເດືອນນີ້ ແລະ ຕູ້ຄຳກໍຍັງຢືນຢັນຄຳດຽວ ຄຳເດີມເດີເນາະ. ບາງເທື່ອງານແຕ່ງນ້ອງມະນາວນີ້ອາດຈະບໍ່ໄດ້ເມືອ ພີ່ນ້ອງເອີຍເນາະ. ແຕ່ກໍເບິ່ງກ່ອນເນາະ ຖ້າວ່າເພິ່ນມາຮອດມາເຖິງກໍ ເຮົາກໍຊິຊ່ອຍຢູ່ ແຕ່ຖ້າເພິ່ນບໍ່ຮອດບໍ່ເຖິງ ເຮົາກໍໄດ້ແຕ່ໃຫ້ເປັນກຳລັງໃຈໃຫ້ ແລ້ວກໍຍິນດີນຳ ແລ້ວກໍເບິ່ງຄລິບຫັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ເພື່ອບໍ່ໃຫ້ເປັນການເສຍເວລາ ດຽວຕູ້ຄຳຈະພາ FC ພໍ່ແມ່ພີ່ນ້ອງໄປເບິ່ງໄປຊົມບ້ານສີ່ຫຼັງ ແຕ່ຫຼັງຄາຄົນລະເຄິ່ງແນວໃດເນາະ ທີ່ຕູ້ຄຳຂຳ ແລະ ຫົວເລາະກັບລູກຄ້າ ຫຼືວ່າເອື້ອຍສະໜິດກັນນີ້ແຫຼະເນາະ ພີ່ນ້ອງເນາະ. ເຫດຜົນທີ່ວ່າເປັນຫຍັງຄືບໍ່ຢາກຢູ່ກຸງເທບ ພີ່ນ້ອງເອີຍເນາະ. ເອົາ ກ່ອນໄປກະຂໍຂອບຄຸນຂອບຄຸນ FC ຫຼາຍໆເດີ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ. ວິວບໍ່ຂຶ້ນກະຊ່າງ ບໍ່ເປັນຫຍັງ ພີ່ນ້ອງເອີຍເນາະ ຕາມສະພາບທີ່ເຮົາລົງຄລິບ ຕາມສະພາບທີ່ເຮົາໄດ້ຖ່າຍທຳເນາະ. ແລະກະຂໍຂອບຄຸນຂອບຄຸນເນາະ ທີ່ກົດໄລກົດແຊ ກົດຕິດຕາມ ກົດ Subscribe ໃຫ້ຕູ້ຄຳ ຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ຕໍ່ໄປຕູ້ຄຳກໍຈະພະຍາຍາມລົງຄລິບເລື້ອຍໆເດີເນາະ ເພື່ອໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນເນາະ ພີ່ນ້ອງເອີຍ. ເອົາ ເພື່ອບໍ່ໃຫ້ເປັນການເສຍເວລາ ໄປເບິ່ງໄປຊົມນຳກັນເລີຍ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ຕັດພາບມາກັນເນາະ ນີ້ພີ່ນ້ອງ FC ເຫັນບໍ່ ທຸກຄົນເຫັນບໍ່ ນີ້ຫຼັງຄານີ້ເນາະ ນີ້ເຫັນບໍ່? ເອົາ ຂໍອະນຸຍາດເດີ ພີ່ນ້ອງເອີຍເນາະ. ຄືບ້ານຫຼັງນີ້ນີ້ບໍ່ມີຄົນຢູ່ໃດເນາະ ມີຢູ່ແຕ່ຫຼັງນີ້ ຫຼັງແລກນີ້ມີຄົນຢູ່ເນາະ ສອງຫຼັງນັ້ນບໍ່ມີເດີພີ່ນ້ອງເດີ. ແລະນີ້ທີ່ເຮົາຫົວແລະຂຳກັນກໍຄືນີ້ແຫຼະພີ່ນ້ອງ ເຫັນບໍ່? ບ້ານອີ່ຫຍັງຫຼັງຄາຢູ່ຕົງກາງຄົນລະເຄິ່ງຫັ້ນນະພີ່ນ້ອງ ຄົນລະເຄິ່ງເນາະ ຄົນລະເຄິ່ງ. ຫຼັງນັ້ນມັນກໍຈະເປັນສອງຫຼັງນະ ມັນຈະເປັນສອງຫຼັງ ອັນນີ້ກໍສອງຫຼັງ ແລະຫຼັງຄານີ້ພີ່ນ້ອງເຫັນບໍ່? ໃຫ້ທຸກຄົນເຫັນເບິ່ງເລີຍ ນີ້ຫຼັງຄານີ້ພີ່ນ້ອງ ນີ້ເຫັນວ່າຫຼັງຄານີ້ມັນຊິຢູ່ຕົງກາງ ແຍກກັນເປັນຄົນລະເຄິ່ງເນາະ. ທາງນັ້ນກໍຄືກັນພີ່ນ້ອງ. ໂອ້ຍ ທຸກຄັ້ງກໍບໍ່ເຫັນເດ້ ບໍ່ໄດ້ສັງເກດ ຢູ່ນີ້ຫຼາຍປີແລ້ວ ແຕ່ລູກຄ້າກໍເລີຍຄຸຍກັນ ເວົ້າເຖິງເລື່ອງທີ່ວ່າຢູ່ກຸງເທບ ເວົ້າເຖິງເລື່ອງທີ່ວ່າລູກຄ້າເພິ່ນໄດ້ກວາດເຮືອນ ຖູເຮືອນກາງຄ່ຳກາງຄືນເນາະ ແລະຂ້າງບ້ານ ຫຼືວ່າເຮືອນຕິດກັນຄືແບບນີ້ແຫຼະ ຕິດກັນແບບເນີ້ຍ ບໍ່ຖືກກັນ ລຳຄານສຽງກວາດບ້ານຖູບ້ານເນາະພີ່ນ້ອງ ທຳໃຫ້ມີປາກສຽງກັນເນາະພີ່ນ້ອງ. ນີ້ແຫຼະ ທີ່ທຸກຄົນຫົວເນາະພີ່ນ້ອງ FC ເຫັນບໍ່ລະພີ່ນ້ອງນີ້ ທຸກຄົນວ່າບໍ່ນີ້ ເຮືອນຫຼັງນີ້ເນາະ ຄືຫຼັງຄານີ້ຄົນລະເຄິ່ງນະ ບ້ານກະຫຼັງໜຶ່ງເນາະ ແຕ່ເຮັດເປັນສີ່ຫຼັງພີ່ນ້ອງເອີຍເນາະ. ນີ້ຫຼັງຄາຄົນລະເຄິ່ງ ແລະບໍ່ໄດ້ຖືກໆໃດພີ່ນ້ອງເອີຍເນາະ ເຫັນວ່າເປັນແບບນີ້ກໍໄດ້ພີ່ນ້ອງ ລະດັບ 4-5 ລ້ານເນາະ ສີ່ຫຼັງນີ້ລະດັບ 4-5 ລ້ານພີ່ນ້ອງ. ແຕ່ຖ້າແບບນີ້ເປັນທາວນເຮົາສ໌ແບບນີ້ນີ້ກໍໂອເຄເນາະ ແຕ່ວ່າຕົວນີ້ເປັນປູນ ມັນຈະເປັນບ້ານຂອງໃຜຂອງມັນເລີຍ ກັນແລ້ວກໍເປັນລັອກໃຜລັອກມັນ ເປັນປູນເນາະ. ແຕ່ນີ້ນີ້ ຫຼັງຄາຄົນລະເຄິ່ງ ພີ່ນ້ອງເອີຍເນາະ ຫຼັງຄາຄົນລະເຄິ່ງ. ເອົ້າ FC ເນາະ ຖ້າວ່າຕູ້ຄຳເວົ້າຜິດພາດປະການໃດ ສຽງບໍ່ຊັດເຈນ ພາບບໍ່ນິ່ງ ກໍກາບຂໍໂທດຂໍອະໄພນຳຫຼາຍໆເດີເນາະ ພີ່ນ້ອງເນາະ. ມື້ນີ້ກໍນຳເລື່ອງລາວທີ່ຕະຫຼົກເຮຮາສື່ສານມາເລົ່າສູ່ກັນຟັງ ພີ່ນ້ອງເນາະ ຫຼືວ່າແລກປ່ຽນຄວາມຄິດເຫັນກັນຫັ້ນແຫຼະວ່າ ເປັນຈັ່ງໃດເນາະ ບ້ານຫຼັງນີ້ຄືເພິ່ນເຮັດແບບນີ້ຫັ້ນນະ ພີ່ນ້ອງ ເປັນຕາຫ້ອມແບບນີ້ ຫຼືວ່າສະໄໝນັ້ນເນີ້ຍ ຍັງວາງແບບບໍ່ໂອເຄບໍ່ ຫຼືວ່າຈັ່ງໃດເນາະ. ເພາະວ່າການທີ່ເຮັດນີ້ ເຫັນບໍ່ພີ່ນ້ອງນີ້ ລະບຽງນີ້ເນາະ ລະບຽງ FC ລະບຽງນີ້ຊິຕິດກັນເລີຍນີ້ ເຫັນບໍ່ ມັນຂ້າມຫາກັນໄດ້. ເອົາ ທີ່ຈິງລະບຽງທີ່ຫຍັບມາພີ້ ຕອນນັ້ນກໍຫຍັບໄປພຸ້ນ ຕອນນັ້ນກໍຫຍັບມາພີ້ ຫຍັບມາພີ້ ແບບນັ້ນຫັ້ນນະ ພີ່ນ້ອງເນາະ ໃນມຸມມອງຂອງທຸກຄົນຫັ້ນນະ. ແຕ່ວ່າທີ່ເຮົາຫົວເລາະ ແລະ ທີ່ເຮົາຄຸຍກັນນີ້ຄືຫຼັງຄາເດີ ພີ່ນ້ອງເດີເນາະ. ນີ້ ຫຼັງຄານີ້ເຫັນບໍ່ ມັນຄົນລະເຄິ່ງເນາະ ມັນຄົນລະເຄິ່ງ ຄົນລະເຄິ່ງກັນ ພີ່ນ້ອງ. ງົງເລີຍເນາະ ທຸກຄົນງົງເລີຍ ເຫັນບໍ່. ເອົ້າ ພີ່ນ້ອງເອີຍເນາະ ກະປະມານນີ້ ຕູ້ຄຳກໍອັບເດດ ເວົ້າເລື່ອງລາວສູ່ກັນຟັງນີ້ແຫຼະເນາະ. ຖ້າວ່າມັນບໍ່ຄັກບໍ່ແນ່ໃດກໍໂທດຂໍອະໄພນຳ ພີ່ນ້ອງເອີຍເນາະ. ແຕ່ຕູ້ຄຳກໍບໍ່ໄດ້ມີເຈດຕະນາອີ່ຫຍັງດອກ ກໍຄຸຍກັນເຮຮາສະໜຸກສະໜານນີ້ແຫຼະເນາະ. ແຕ່ທາງນີ້ຈະເປັນແບບນີ້ເລີຍນີ້ ເຮົາງາມເລີຍເນາະ. ທາງນີ້ຈະອອກຊົງດຽວກັນ ງາມເລີຍທາງນີ້ນະ. ນີ້ພີ່ນ້ອງ ອັນນີ້ກໍເປັນໝ່ອງຈອດລົດເນາະ. ແຕ່ກ່ອນບໍ່ໄດ້ງາມເດ້ ອັນນີ້ກໍເນາະ ເຮັດບໍ່ຄືກັນ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ຕົງນີ້ຈະເປັນຄອງສຸດເນາະ ເຫັນບໍ່ ເຂົາຈະປ່ອຍນ້ຳລົງມາ. ມີຂະຫຍະໜ້ອຍໜຶ່ງເນາະ. ເພິ່ນຊິມີ ຢູ່ເມືອງໄທນີ້ ເພິ່ນຊິມີທີມງານ ຫຼືວ່າມີ ກທມ ເຂົາຮຽກວ່າ ກທມ ພີ່ນ້ອງເນາະ ທີ່ຈະມາເກັບກວາດຄວາມບໍ່ສະອາດຕົງນີ້ເນາະ. ເນີ້ຍ ແລ້ວເພິ່ນກໍມາຕັດນີ້ ຕັດຖິ້ມເລີຍແຖວນີ້. ໝ່ອງນີ້ເພິ່ນກໍຄືກັນເນາະ ເພິ່ນກໍຊິມາທຳຄວາມສະອາດເບິດແຖວນີ້. ທຳຄວາມສະອາດເບິດເລີຍໄດ໋ເນາະ. ເພ້ຍກໍຫຼາຍແລ້ວພີ່ນ້ອງເອີຍ ຢູ່ນີ້ເນາະ ຕົວທອງນັ້ນເອງ. ນີ້ເຫັນບໍ່ ລອຍຄໍຢູ່ນະພີ່ນ້ອງເອີຍເນາະ. ເຂົາຮຽກວ່າຕົວເງິນຕົວທອງ ຫຼືວ່າເຮ້ຍນັ້ນເອງພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ຕູ້ຄຳກໍຈະໄດ້ຂໍຕົວຈົບຄລິບອຳລາພາຈາກພໍ່ແມ່ພີ່ນ້ອງໄປບາດນີ້ພີ່ນ້ອງ. ກ່ອນອື່ນກໍຂໍຂອບຄຸນຂອບຄຸນຫຼາຍໆເດີ FC ທີ່ເຂົ້າມາເບິ່ງມາຊົມ ກົດໄລ້ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ພີ່ນ້ອງເອີຍເນາະ. ຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເດີພີ່ນ້ອງເອີຍເນາະ. ອັນໃດທີ່ຕູ້ຄຳເວົ້າບໍ່ມ່ວນ ອັນໃດທີ່ບໍ່ແມ່ນກໍກາບຂໍໂທດຂໍອະໄພນຳຫຼາຍ. ບາງເທື່ອຕູ້ຄຳອາດຈະຮູ້ເທົ່າບໍ່ເຖິງການ ພີ່ນ້ອງເອີຍເນາະ. ໂອເຄ ທ້າຍສຸດຊຸດນີ້ ຕູ້ຄຳກໍຄືຊິໄດ້ຂໍໂຕກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ ພີ່ນ້ອງເອີຍເນາະ.